ເຄ ອັນນີ້ກໍຈະມາຕອບໃຫ້ເດີ ສຳລັບໂຕທີ່ຖາມມາ. ໂຕນີ້ຢູ່ໃນຄອບລາຕີເດີ. ສຳລັບໂຕນີ້ເນາະ ວິທີສ້າງພື້ນຖານຂອງມັນນີ້ ມັນຈະມີຫຼາຍວິທີເລີຍເດີ. ແຕ່ວ່າກໍແລ້ວແຕ່ວ່າເຮົາຈະເລືອກວິທີໃດ ວິທີໃດມັນກໍໄດ້ໝົດ. ວິທີໃດກໍໄດ້ໝົດເດີ. ເນາະ ດຽວເຮົາຈະມາເຮັດນຳກັນເລີຍ. ໂຕນີ້ມັນສາມາດເຮັດໄດ້ແບບທາງຫຼັງປົກກະຕິ ແຕ່ວ່າມີການໃສ່ຊິບເນາະ ແລ້ວກະທາງຫຼັງນີ້ມີການໃສ່ຢາງຍືດ. ທາງໜ້ານີ້ກໍຈະມີການຫຍຸ້ມໃສ່ແບບນີ້ເນາະ. ແລ້ວກະເວົ້າເຖິງກະໂປງກະແປງຂອງມັນເນາະ ຈະມີການຕໍ່ກະໂປງກະໄດ້ ບໍ່ມີກະໄດ້ເດີ. ໂຕນີ້ນີ້ຄິດວ່າຕໍ່ກະໂປງນີ້ ເທົ່າທີ່ເບິ່ງເງົາໂຕນີ້ກໍຈະ ຈັ່ງໃດ ຕໍ່ກະໂປງຫຼືວ່າບໍ່ຕໍ່ເນາະ ເພາະວ່າມັນກໍຂຶ້ນກັບຄວາມກະຊັບໂຕນີ້ນະ. ຖ້າຜູ້ໃດໃສ່ຢາກໃຫ້ແບບຢູ່ແທ້ນະ ສະເພາະຂ້ອຍແນະນຳໃຫ້ທຸກຄົນໃສ່ເອັນ. ໝາຍຄວາມວ່າເຮົາຫຍຸ້ມພວກອັນນີ້ໝົດ ແລ້ວພວກເຈົ້າໃສ່ເອັນໃຫ້ມັນດັນຊົງໂຕນີ້ໄວ້ ເພື່ອບໍ່ໃຫ້ມັນຫັກ ຫັກ ຫັກ ແລ້ວກໍເພື່ອບໍ່ໃຫ້ຢາງຍືດຂອງເຮົານີ້ດຶງ. ໂຕນີ້ເຮົາບໍ່ໄດ້ໃສ່ຢາງຍືດເນາະ ເຮົາຈະຫຍຸ້ມແບບເປັນພື້ນຖານໃຫ້ເລີຍເນາະ. ມັນຈະມີເວົ້າມາແລ້ວມັນກໍຈະມີ ໜຶ່ງ ໃສ່ຢາງຍືດໃສ່ມັນເອງ ແລ້ວມັນກໍຊິດຶງມາໃສ່ເຮົາເອງ. ສອງ ແມ່ນເຮົາຈະຫຍຸ້ມພວກອັນນີ້ໃຫ້ມັນມີຊົງມີທ່າ ແລ້ວເຮົາຄ່ອຍເຮັດ ຈັ່ງໃດວະ ຂອບແພ ເຮົາຄ່ອຍເຮັດຂອບແພປະມານນີ້ຫັ້ນນະ ແບບນີ້ ແລ້ວກໍໄປເຕັງໃສ່ກາງ ແລ້ວກໍໄປຫຍິບໃສ່ມັນເນາະ. ອັນທີສາມ ຜູ້ໃດຢາກໃສ່ຢາງຍືດ ບໍ່ແມ່ນ ໃສ່ເອັນເນາະ ເຮັດໂຕນີ້ໝົດ ແລ້ວກໍໃສ່ເອັນດັນຊົງໃສ່ ແລ້ວກໍຕໍ່ກະໂປງແບບນີ້ໃສ່ກໍໄດ້ເນາະ. ດຽວເຮົາມາເຮັດກັນເລີຍ. ແຕ່ໂຕທີ່ຂ້ອຍຈະແນະນຳນີ້ ຈະແນະນຳດ້ວຍວິທີໃດເນາະ? ຄິດກ່ອນເດີ. ເອົາເປັນວ່າ ບໍ່ຕໍ່ກະໂປງ ແຕ່ວ່າຖ້າເຮົາໃສ່ ທາງຫຼັງເຮົາໃສ່ຊິບປົກກະຕິ ເຮົາບໍ່ມີຢາງຍືດຫັ້ນນະ ແນະນຳໃຫ້ທຸກຄົນຕັດກະໂປງ ເພາະວ່າມັນຈະໄດ້ກະຊັບຕົວ ແລະ ເວົ້າເຖິງກະໂປງທາງໜ້າ ມັນຈະໄດ້ຍ້ວຍຫຼາຍແບບນີ້ເນາະ. ແຕ່ຖ້າຜູ້ໃດທີ່ຈະໃສ່ຢາງຍືດ ໝາຍຄວາມວ່າເຮົາມີຢາງຍືດທາງຫຼັງ ທາງຫຼັງກໍຈະດຶງໃຫ້ຊົງໂຕເຮົານີ້ມີຄວາມກະຊັບຢູ່ລະເນາະ. ເຂົາຈະເລືອກວິທີໃດກໍໄດ້ເດີ. ເລືອກວິທີໃດເນາະ? ເອົາເປັນທາງຫຼັງປົກກະຕິກໍໄດ້ເນາະ ທາງຫຼັງປົກກະຕິກໍໄດ້. ດຽວເຮົາມາແຕ້ມກັນກ່ອນ. ແພັດເທີນນີ້ ຍົກຕົວຢ່າງວ່າຖ້າຜູ້ໃດເອົາແພັດເທີນໂຕນີ້ ແພັດເທີນໃຫຍ່ໂຕນີ້ເດີ ມີຫຼາຍກໍລະນີເລີຍເນາະ. ເອົາແພັດເທີນໃຫຍ່ໂຕນີ້ ກໍໃຫ້ໄປແຕ້ມເປັນລາຕີມາກ່ອນ. ໂອ້ ປີກໄດ້ສອງ. ຖ້າຜູ້ໃດເອົາແພັດເທີນໃຫຍ່ກໍໃຫ້ໄປຕໍ່ເຈ້ຍ, ດຽວຕໍ່ເຈ້ຍກ່ອນ, ດຽວຕໍ່ເຈ້ຍນີ້ເປັນລາຕີໃສ່ກ່ອນເນາະ. ໃຫ້ທຸກຄົນໄປເສີມລາຕີໃສ່. ໄປເສີມລາຕີ. ລາຕີນີ້ນະ ຈາກແອວຫາສະໂພກແທ້ ແລ້ວກະ ອັນນີ້ເປັນວິທີແຕ້ມລາຕີເນາະ ຫົວເຂົ່າ ແລ້ວກະຍາວເນາະ ແອວຫາສະໂພກແທ້ ແບ່ງເຄິ່ງເປັນສະໂພກເທິງ ແລ້ວກະຫົວເຂົ່າ ແລ້ວກະຍາວແບບນີ້. ອັນນີ້ເປັນວິທີແຕ້ມ ຈັ່ງໃດລາຕີນະ ຫົວເຂົ່າ ສະໂພກແທ້ ສະໂພກເທິງເນາະ ສະໂພກແທ້ ສະໂພກເທິງ ແລ້ວກະຖ້າກີບໂຕນີ້ຍາວກໍແອວຫາສະໂພກແທ້ເນາະ ແບ່ງເຄິ່ງໄດ້ສະໂພກເທິງ ແລ້ວກະທາງໜ້າຍາວກວ່າ 2 ເຊັນ ແລ້ວກະຂີດມາຫາຈຸດນີ້ເລີຍ. ອັນນີ້ແມ່ນກໍລະນີ ສ່ກີບໜ້າ, ກີບຫຼັງກໍຈະສະໂພກເທິງຫາສະໂພກແທ້ແບ່ງເຄິ່ງ ແລ້ວກໍຂີດມາຫາກັນເລີຍເນາະ. ອັນນີ້ຍົກຕົວຢ່າງ ເຮົາລະບໍ່ເຫັນທາງຫຼັງເນາະ ກໍແລ້ວແຕ່ເດີ ສຳລັບຄົນທີ່ຖາມມາເດີ ເພາະວ່າຄົນທີ່ເຂົາບໍ່ຖາມແມ່ນເຂົາບໍ່ມີແຜນຈະເຮັດເນາະ. ສ່ວນຄົນທີ່ຈະເຮັດຫັ້ນນະ ກໍແນະນຳໃຫ້ລູກຄ້າເອົາເດີ ວ່າຊິເອົາແບບໃດເນາະ ວ່າໃສ່ຢາງຍືດບໍ ຫຼືວ່າຊິໃສ່ໃຫ້ກະຊັບຕົວ ແລ້ວເຮັດແຕ່ທາງໜ້າມັນໂຊຫັ້ນນະເນາະ. ເວລານີ້ເຮົາໄດ້ແບບນີ້ເນາະ ໃຫ້ທຸກຄົນ ສ່ວນຫຼາຍແພັດເທີນນີ້ບໍ່ຄ່ອຍຄັກປານໃດເລີຍ ໃຫ້ທຸກຄົນຕີວົງແຂນໂຕນີ້ມາເລີຍ. ໂຕນີ້ນີ້ບໍ່ກ່ຽວມັນລະ ກີບພວກອັນນີ້ໃຫ້ປິດຕາຍໄປເລີຍ. ບາໜ້າຢູ່ໃສລະກໍໂຄ້ງມາໃສ່ມັນເລີຍ ບາໜ້າຢູ່ໃສໂຄ້ງມາໃສ່ມັນເລີຍເດີ. ແລ້ວກະຮູ້ໄວ້ວ່າກົກແຂນເທົ່າໃດ ແຕ້ມມາໃສ່. ໂຕນີ້ນະ ທຸກຄົນສາມາດເຮັດໂຕທີ່ບໍ່ມີຊົງນົມໂຕນີ້ເລີຍກໍໄດ້ເນາະ. ໃສ່ນວມປອມ ຈະໃສ່ນວມໃສ່ແນມກໍໄດ້. ໂອ້ຍ ຫຼາຍບັນຫາເຂົ້າມາຊະເຫຼືອເກີນເນາະ. ຍັງເຫຼືອໃສ່ນົມປອມ ຫຼືວ່າບໍ່ໃສ່ກໍໄດ້. ອັນນີ້ແນະນຳຈະເປັນແພຍືດໆນະທຸກຄົນ ແພຍືດໆທີ່ເຮົາໄປຊື້ນຳຕະຫຼາດ ແລ້ວເຂົາຈະມີກັນເປັນແບບໜຶ່ງ ແບບມັນຈະມີຄວາມຍືດ ແລ້ວມັນຈະໄດ້ເກາະໂຕເຮົາດີ. ເຮັດນ້ອຍກໍກະຊອກກະຊັບຈັ່ງຊີ້ຫັ້ນນະ. ແລ້ວອັນນີ້ມາລົງຄໍກ່ອນ ຄໍກວ້າງ ແລ້ວກໍເລິກຄໍ ແລ້ວກໍກວ້າງຄໍ. ອັນນີ້ລົງຄໍ ແລ້ວກໍປິດຄໍ ປະມານນີ້ນະ ປິດຄໍເນາະ. ລາຍກໍຕັດຄໍ ລາຍອອກໜ້ອຍໜຶ່ງ ຂີດໜຶ່ງເດີ ຖ້າເປີດກວ້າງໆເນາະ. ໂຕນີ້ກໍມີການປິດຢູ່ຊ່ວງນີ້ປະມານ 1 ຂີດ ໂຕນີ້ກໍປິດໄປປະມານ 2 ຂີດ ປິດຄໍໝົດ. ມີແຕ່ພວກເຈົ້າປິດແບບນີ້ເນາະ ປິດແລ້ວກໍຄືຂ້ອຍອະທິບາຍໃຫ້ ປິດແລ້ວກໍຂີດໂຕນີ້ໃໝ່ ປິດແລ້ວກໍຂີດໂຕນີ້ໃໝ່ ແມ່ນບໍ່? ດຽວລະເມື່ອຍອະທິບາຍ ລະແບບເຮັດໃຫ້ເລີຍຊະເນາະ. ເວົ້າໄປລະບາງຄົນກໍຍັງບໍ່ເຂົ້າໃຈ ລະອີ່ໂຕນກັນ ເພາະມັນມີຄົນທັງເກັ່ງແລ້ວກໍບໍ່ເກັ່ງເດີ. ສ່ວນທາງລຸ່ມເນາະ ທາງລຸ່ມກໍຂີດຊື່ໂຕນີ້ລົງມາເດີ. ອັນນີ້ເຮົາມາເຮັດລາຕີຕໍ່ກັນເນາະ ເຮັດລາຕີຕໍ່ກ່ອນ. ແລ້ວທາງຊື່ນີ້ກໍຊື່ລົງມາກ່ອນ ແລ້ວກໍຈະໄປເຮັດເປັນຊົງ A ຊົງອີ່ຫຍັງກໍວ່າກັນໄປແບບນີ້ເນາະ. ແລ້ວເອົາມາຕໍ່ກັນໂຕນີ້ ໂຕນີ້ຂ້ອຍຕັດສິນໃຈໃຫ້ທຸກຄົນຕັດຕໍ່ເດີ. ໃຫ້ເຮົາມາແຕ້ມໂຕນີ້ກ່ອນ ໃຫ້ແຕ້ມຊ່ວງນີ້ຫາຊ່ວງນີ້ກ່ອນເນາະ. ຕັດຕໍ່ຫຼືບໍ່ຕັດ ແລ້ວຂ້ອຍກໍຕັດສິນໃຈຍາກຄືກັນໄດ໋ເນາະ. ເອົາເປັນຕັດຕໍ່ຊະ ເພື່ອຈະໄດ້ກະໂປງທີ່ມັນງາມ. ໃຫ້ເຮົາແຕ້ມຈຸດທີ່ເຮົາຢາກຕັດຢູ່ຊ່ວງນີ້ ກັບຊ່ວງນີ້ນີ້ເອົາເປັນສະໂພກເທິງກໍໄດ້ ສະໂພກເທິງຢູ່ນີ້ ແລ້ວກໍຊ່ວງໜ້ານີ້ກໍຈະໄກແອວມາສະໂພກເທິງແບ່ງເຄິ່ງ ມັນກໍສະຫຼຽງບໍ່ຫຼາຍ ຈະຕ່ຳໄປໜ້ອຍໜຶ່ງ ສະໂພກເທິງ ແລ້ວກໍຕ່ຳລົງມາ ໂຕນີ້ກໍແອວລົງມາ ຕ້ອງສັງເກດເອົາເນາະ ສະໂພກເທິງກັບແອວຫາສະໂພກເທິງແບ່ງເຄິ່ງຊະ ແລ້ວກໍແຕ້ມ ແລ້ວກໍຕັດມັນຊະ. ບາດນັ້ນເຮົາຄ່ອຍໄປແຍກກະໂປງມາເຮັດຕໍ່ໃສ່ມັນເອົາເນາະ. ຊີຣຽສກັບມັນຫຼາຍເນາະ. ແລ້ວກະວົງແຂນນີ້ໃຫ້ຈື່ໄວ້ເດີ. ເວລາທີ່ພວກເຈົ້າເອົາແພັດເທີນໂຕນີ້ ທີ່ຈິງມັນເອົາແພັດເທີນທີ່ບໍ່ຈຳເປັນມີນົມມີແນມອີ່ຫຍັງເລີຍຫັ້ນນະ ກະໄດ້. ຕໍ່ ນີ້ຕັດຄໍອອກເລີຍເດີ. ແລ້ວເວລານີ້ເຮົາກໍຈະໄດ້ຫົວໃຈ ກໍຈະໄດ້ແບບນີ້ເນາະ. ແລ້ວໃຫ້ທຸກຄົນ ອັນນີ້ກໍຈະເປັນກີບນົມທີ່ເຮົາບໍ່ເອົາເນາະ ຖ້າໝູ່ເພື່ອນເອົາແພັດເທີນຕົວນີ້ນະ ກີບນົມຕົວນີ້ກໍຈະເປັນກີບທີ່ເຮົາບໍ່ເອົາ ແຕ່ວ່າເຮົາຈະປ່ອຍມັນຢູ່ແບບນີ້ເພື່ອຄວາມຫຼວມໃນຕົວ. ແລ້ວໃຫ້ທຸກຄົນສັງເກດເນາະ ເຮົາກໍຈະຫຍຸ້ມທັງຂ້າງ ແລ້ວກໍທັງໜ້າໄປພ້ອມໆກັນເລີຍ ຫຍຸ້ມໄປພ້ອມໆກັນ. ເຮົາກໍຈະແຍກຊິ້ນ ແບ່ງໃຫ້ເທົ່າກັນກໍໄດ້ເດີ ສະຫຼຽງໃຫ້ເທົ່າກັນ ໝາຍຄວາມວ່າ ເອົາຍົກຕົວຢ່າງວ່າ ກາງໜ້າຕົວນີ້ເຮົາຊິຕັດເປັນຈັກຕອນນີ້ ຍົກຕົວຢ່າງເອົາເປັນສາມຕອນ ຫຼືວ່າສີ່ຕອນ ເອົາເປັນສີ່ຕອນຊະ. ເຮົາກໍດຶງຕົວນີ້ຫາຕົວກາງໜ້ານີ້ ຢູ່ນີ້ ແລ້ວກໍດຶງຕົວນີ້ມາຢູ່ນີ້ ເປັນສີ່ຕອນ ແລ້ວກໍແຜ່ລົງມາເດີ ໜຶ່ງ ສອງ ແລ້ວກໍສາມ ຢູ່ນີ້ ໜຶ່ງ ສອງ ສາມ ແລ້ວກໍເອົາຕົວນີ້ ຈາກມຸມຕົວນີ້ ອັນນີ້ແມ່ນກໍລະນີທີ່ເຮົາເປັນຄົນລະອຽດ ແລ້ວເຮົາຢາກແບ່ງໃຫ້ເທົ່າກັນຊື່ໆດອກ ແລ້ວເຮົາຄ່ອຍແຕ້ມແຍກນະ. ລູກກູກໍຕື່ນລະ ມັນກໍໃຫ້ມາຫ້ານັ້ນນະ ກໍແບ່ງໃຫ້ເທົ່າກັນແບບນີ້ ແລ້ວເຮົາກໍຕັດປາຍ ແລ້ວກໍຕັດຕົວນີ້ຊັ້ນໜຶ່ງ ອັນນີ້ຊັ້ນໜຶ່ງ ອັນນີ້ກໍຊັ້ນໜຶ່ງ ແບບນີ້ເດີ ຂຽນໃສ່ກ່ອນ ກໍຊັ້ນທີໜຶ່ງ ທີສອງ ທີສາມ ທີສີ່. ໃນເວລານີ້ ຕັດເທື່ອລະອັນກ່ອນກໍໄດ້ເນາະ ແລ້ວກໍເອົາຕົວນີ້ໄປແປະໄວ້ ໄປຕໍ່ ສະຫຼຽງນີ້ ໄປຕໍ່ເຈ້ຍ ແລ້ວກໍກະເດົາໃສ່ເນາະ ກະເດົາໃສ່ວ່າ ເຮົາຈະຍົກໃຫ້ຫ້ອງໜຶ່ງວ່າງຢູ່ປະມານຈັກນິ້ວເນາະ. ອັນນີ້ຫ້ອງລະປະມານສາມ ເບິ່ງ ສາມ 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 ເຮົາຄິດຫຼາຍ ສາມ ສາມເປັນຫົກ ເກົ້າ ທັງໝົດມີແຕ່ 10 ນິ້ວເນາະ ເຮົາຈະເອົາຫຼາຍປານນັ້ນ ຫ້ອງໜຶ່ງປະມານ 4 ນິ້ວເດີ ຫ້ອງໜຶ່ງປະມານ 4 ນິ້ວ ເຮົາກໍຕ້ອງໄດ້ແທກເປັນເສັ້ນຊື່ ຕົວຢ່າງເນາະ ອັນນີ້ຫານີ້ແມ່ນ 4 ນິ້ວລະ ພວກເຈົ້າຕ້ອງພັບໃຫ້ມັນເຊື່ອມຕໍ່ກັນແບບນີ້. ແຕ່ດຽວຈັ່ງໃດ ອັນນີ້ຈະເປັນກາງໜ້າເນາະ ກາງໜ້ານີ້ມັນຈະຊື່ຢູ່ແລ້ວເວີຍ ໃຫ້ອອກມາກາງໜ້າ ເຮົາມີແຕ່ຈະວາງຊື່ເດີທຸກຄົນ. ໂອ້ ຂ້ອຍວາງບ້ຽວ ວາງຊື່ ວາງຊື່ໄປເລີຍເນາະ ເພາະເຮົາຕ້ອງການໃຫ້ທາງໜ້າມັນຊື່ໆເດີ. ມາຕັ້ງເສັ້ນຊື່ກໍໄດ້ ຕັ້ງເສັ້ນຊື່ ເຮົາຈະຕັ້ງເສັ້ນຊື່ ວາງຊື່ໄປເລີຍ. ຈະວາງຊື່ປຶບ ແລ້ວກໍຫ່າງ ຕົວນີ້ຫານີ້ 4 ນິ້ວເດີ ວາງຊື່. ແລ້ວກໍຕັດຫ້ອງທີສອງ ແລ້ວກໍຫ້ອງຕໍ່ໄປກໍປະມານ 4 ນິ້ວ. ມັນຂຶ້ນກັບແພເດີ ເວົ້າບໍ່ໄດ້ເດີ ບາງແພກໍ 4 ນິ້ວນີ້ ອຸ້ຍ ອະລັງການມາກລະເນາະ ບາງແພກໍ 4 ນິ້ວນີ້ກໍຍັງນ້ອຍໆເນາະ. ຖ້າຜູ້ໃດທີ່ເຮັດອອກມາແລ້ວແບບ ໂອ້ຍ ອັນຫຼາຍໂພດ ພວກເຈົ້າຄ່ອຍຕັດອອກບາງບ່ອນອອກກໍໄດ້. ອັນນີ້ກໍຫຍັບອອກໄປ. ເວລານີ້ ຫ້ອງນີ້ຫານີ້ 4 ນິ້ວເນາະ ຫ້ອງນີ້ຫານີ້ແມ່ນ 4 ນິ້ວ.